ພີ່ນ້ອງ ເພາະວ່າມີເວລາເນາະ ມີເວລາອອກທາງບ້ານຮ້າງບໍ່ ບ້ານເກີດຂອງບ່າວຄອນແຕ່ກີ້ພີ່ນ້ອງ ກໍເລີຍບ່າວຄອນຖ່າຍອີກພີ່ນ້ອງ ກໍເລີຍອັດຄລິບ. ດາຕະນາຍມາ ຄືວ່າເດິກຍິມ ດາຕະນາຍ ເປັນບ້ານໝົດ ເຫັນບໍ່ ໄດ້ 10 ປາຍຫຼັງຄາເຮືອນ ຝັ່ງນັ້ນຄົດຕໍ່ໄປເນາະ. ພຸ້ນ ເອື້ອຍກຳລັງອອກເຮັດໄຮ່ເຮັດນາພີ່ນ້ອງເອີຍ ເພິ່ນວ່າເມື່ອຍເນາະ ເພິ່ນວ່າເມື່ອຍ ອັນນັ້ນຂຶ້ນແຕ່ພັງເຊພີ່ນ້ອງ ມີດິນຊາຍ ເພາະວ່າເມື່ອຍ. ບາງຄົນກໍຍັງເຮັດໄຮ່ເຮັດນາ ມີຫຍັງເຫັນບໍ່ ພວກມົງກະຊອນນີ້ ພວກມົງບ່າວຄອນນະພີ່ນ້ອງ ເພາະວ່າແມ່ບ່າວຄອນປູກແຕ່ກີ້ພີ່ນ້ອງ. ນີ້ ນີ້ ເຫັນບໍ່ ນີ້ ກົກໝາກມ່ວງນີ້ ກົກໝາກມ່ວງບ່າວຄອນ ແຕ່ເກົ່າມີກົກໝາກໄຂ່ພີ່ນ້ອງ ເພາະວ່າມັນຕາຍເລີຍກົກໝາກໄຂ່ ບ່ອນນີ້ໂລດພີ່ນ້ອງ ບ່ອນນີ້ໂລດພີ່ນ້ອງ ກົກໝາກໄຂ່. ແລ້ວກະເຮືອນກຳ ວ່າຂໍໂທດນຳເນາະພີ່ນ້ອງ ເພາະວ່າເຮືອນຄຳຂອງບ່າວຄອນແຕ່ກີ້ພຸ້ນ ທາງນັ້ນເລີຍພີ່ນ້ອງ ບ່າວຄອນເກີດຢູ່ນັ້ນເລີຍພີ່ນ້ອງເນາະ ບ່ອນຈຸດນັ້ນເລີຍພີ່ນ້ອງ ເພາະວ່າຕອນນັ້ນບໍ່ຄືດຽວນີ້ມີສຸກສາລາມີຫຍັງພີ່ນ້ອງ ຕອນນັ້ນບໍ່ມີ ເພາະວ່າເກີດຢູ່ປ່າພີ່ນ້ອງ ເພິ່ນເຮັດອັນນັ້ນເນາະ ຢູ່ເຮືອນກຳທຳມະດາພີ່ນ້ອງ ເກີດຢູ່ປ່າ. ນີ້ເນາະ ຈະເປັນເຮືອນແຕ່ເກົ່າ ເຫັນບໍ່ ແລ້ວກະບ່າວຄອນອະທິບາຍເລີຍ ບ່ອນນີ້ເຮືອນບ່າວຄອນແຕ່ກີ້ພີ່ນ້ອງ ນີ້ໆ ບ່ອນນີ້ໂລດພີ່ນ້ອງ ນີ້ບ່ອນນີ້ພີ່ນ້ອງ ບ່າວຄອນຍັງຈື່ຢູ່ພີ່ນ້ອງ ນີ້ບ່ອນນີ້ໂລດພີ່ນ້ອງ ນີ້ລະຫວ່າງນີ້ເນາະ ລະຫວ່າງຕົ້ນໄມ້ນີ້ພີ່ນ້ອງ ລະຫວ່າງຕົ້ນໄມ້ນີ້ ແລ້ວກະບ່າວຄອນຊິອະທິບາຍເນາະພີ່ນ້ອງເນາະ. ອັນນີ້ຈະເປັນເຮືອນບ່າວຄອນແຕ່ກີ້ແຫຼະ ບ່ອນນີ້ ບ່ອນນີ້ໂລດແຕ່ເກົ່າພີ່ນ້ອງ. ອ້າວ ກັບສະບາຍດີເນາະ ບໍ່ວ່າ FC ຝັ່ງລາວ ແລະ ຝັ່ງໄທ ຕ່າງປະເທດພີ່ນ້ອງ ຕອນນີ້ມາພົບພໍ້ກັບຊ່ອງບ່າວຄອນຊັນໄປຍາແລ້ວພີ່ນ້ອງເນາະ ພີ່ນ້ອງເນາະ. ຕອນນີ້ບໍ່ມີຫຍັງພີ່ນ້ອງ ເພາະວ່າໃຫ້ບ່າວຄອນ ໃຫ້ທ່ານຜູ້ຊົມໄດ້ເບິ່ງ ຫຼືວ່າ FC ໄດ້ເບິ່ງວິຖີຊີວິດເນາະ ແບບວ່າບ້ານເກີດເມືອງນອນຂອງບ່າວຄອນພີ່ນ້ອງ ມັນເປັນບ້ານຮ້າງແລ້ວພີ່ນ້ອງ. ເຫັນບໍ່ ອັນນີ້ຈະເປັນບ້ານຮ້າງຄົນລະພາກເຊພີ່ນ້ອງ ເພາະວ່າບ້ານທີ່ຄອນຢູ່ປັດຈຸບັນນີ້ເປັນບ້ານຕັ້ງບ້ານໃໝ່ນະພີ່ນ້ອງ. ຕອນນີ້ກະມີບ້ານຮ້າງພີ່ນ້ອງ ເຫັນບໍ່ ມີກົກພ້າວກົກຫຍັງຫຍັງພີ່ນ້ອງ ເຫັນບໍ່ພີ່ນ້ອງ. ອັນນີ້ຈະເປັນຖຽງເນາະ ຖຽງ ເພາະວ່າມີນ້າບ່າວກັບລຸງເນາະ ເພິ່ນຍັງລ້ຽງຄວາຍລ້ຽງງົວຢູ່ນີ້ພີ່ນ້ອງ ແລ້ວກະລ້ຽງແບ້ລ້ຽງໝູ ເພາະວ່າບ້ານເກີດເມືອງນອນບ່າວຄອນກໍຢູ່ນີ້ພີ່ນ້ອງ ເພາະວ່າບ້ານເກີດເມືອງອັນນັ້ນເນາະ ຕອນບ່າວຄອນເກີດກໍຢູ່ນີ້ພີ່ນ້ອງ ເພາະວ່າບ່ອນບ້ານຕັ້ງອາໄລຄົນລະພາກເຊ ຕອນບ່າວຄອນຢູ່ປັດຈຸບັນນີ້ ແບບວ່າບ້ານເຂົາຕັ້ງໃໝ່ເນາະ ເພາະວ່າເປັນຈັດຊຸມພີ່ນ້ອງ. ຕອນນີ້ກະບ່າວຄອນຊິພາໄປຊົມບ່ອນເຮືອນບ່າວຄອນແຕ່ກີ້ນະພີ່ນ້ອງ ຕອນບ່າວຄອນເກີດພີ່ນ້ອງ. ອັນນີ້ຈະເປັນບ້ານຮ້າງເດີພີ່ນ້ອງເນາະ ເພາະວ່າຍັງເຫຼືອຖຽງສາມສີ່ຖຽງ ເພາະວ່າລຸງກັບນ້າບ່າວເຮັດ ເພາະວ່າໄວ້ລ້ຽງໝູລ້ຽງແບ້ພີ່ນ້ອງ ມີຄອກໝູ ຄອກແບ້ ຄອກງົວ ຄອກຄວາຍພີ່ນ້ອງ. ໄປຕິດຕາມກັນເລີຍພີ່ນ້ອງ. ຕອນນັ້ນເນາະ ອັນນີ້ຈະເປັນເດີ່ນພີ່ນ້ອງ ເດີ່ນບ້ານເນາະ ເດີ່ນບ້ານ ເພາະວ່າເຮົາຫຼິ້ນເດີ່ນດິນ ເຫັນບໍ່ ອັນນີ້ຈະເປັນມີເນາະ ຕອນນີ້ເຮືອນລຸງແຕ່ເກົ່າພີ່ນ້ອງ ເຮືອນລຸງເນາະ ເຫັນບໍ່ ຍັງມີຫົວຄັນໄດຢູ່ນີ້ພີ່ນ້ອງ ຈະເປັນເຮືອນລຸງແຕ່ເກົ່າພີ່ນ້ອງ. ນີ້ເຮືອນລຸງເນາະ ເພາະວ່າໄລຍະນັ້ນພີ່ນ້ອງ ລະຫວ່າງປະມານປີ 2003 2002 ພີ່ນ້ອງ ປະມານນັ້ນແຫຼະພີ່ນ້ອງ. ບ່າວຄອນອອກໄປພຸ້ນເນາະພີ່ນ້ອງ ພຸ້ນ ເຫັນບໍ່ ຕີນເສົາມັນມີສາມເຮືອນ ເພາະວ່າມີເຮືອນໃຫຍ່ແຕ່ເກົ່າເນາະ ອັນນັ້ນຈະເປັນບ່ອນໜຶ່ງເນາະ ສາມຫຼັງ ເຮືອນໃຫຍ່ສີ່ຫຼັງກັບທາງນັ້ນພີ່ນ້ອງ ເຫັນບໍ່. ຕອນນີ້ ເພາະວ່າປັດຈຸບັນນີ້ເນາະ ຍັງເຫຼືອແຕ່ຖຽງ ເພາະວ່າລຸງກັບນ້າບ່າວເຮັດເນາະພີ່ນ້ອງ ເຮັດເອົາໄວ້ລ້ຽງແບ້ລ້ຽງງົວຢູ່ນີ້ ເພາະວ່າມັນສະດວກສະບາຍເນາະ ພະຍາດພະຍຸກໍບໍ່ຖືກພີ່ນ້ອງ. ອັນນີ້ຈະເປັນຄວາຍເນາະ ຄວາຍລຸງພີ່ນ້ອງ ຈະເປັນຄວາຍລຸງນີ້ ເຫັນບໍ່ ເຫັນບໍ່ ກົກອັນນັ້ນເນາະ ກົກມະຂາມກໍໃຫຍ່ເຕີບພີ່ນ້ອງ ເພາະວ່າມັນເປັນບ້ານຮ້າງພີ່ນ້ອງ ບ້ານເກີດຂອງບ່າວຄອນຢູ່ນີ້ແຫຼະພີ່ນ້ອງ. ຈັກໜ້ອຍໃຫ້ບ່າວຄອນໃຫ້ໄປເບິ່ງເລີຍເນາະ ເພາະວ່າບ່າວຄອນກອດແຕ່ນີ້ຈະເປັນຄວາຍລຸງ ເຫັນບໍ່ 10 ກວ່າໂຕພີ່ນ້ອງ ປະມານນັ້ນແຫຼະ. ນີ້ ນີ້ ງົວແບ້ເພິ່ນເນາະພີ່ນ້ອງ ນີ້ຈະເປັນງົວນ້າບ່າວ ສີ່ຫ້າໂຕໄປພຸ້ນ ທາງພຸ້ນແດ່. ອັນນີ້ຈະເປັນຄອກແບ້ຂອງລຸງນະພີ່ນ້ອງ ເພາະວ່າບ່າວຄອນກະບໍ່ໄດ້ມາດົນພີ່ນ້ອງ ເປັນ 4-5 ເດືອນແລ້ວ ນີ້ເຫັນບໍ່ ຈະເປັນຖຽງ ເຫັນບໍ່ ຖຽງລຸງ. ອັນນີ້ເພິ່ນມ້າງໄມ້ ເພິ່ນເຮັດທາງໜ້າອີກພີ່ນ້ອງ ເພິ່ນເຮັດຊົງໂມເດີນພີ່ນ້ອງ. ເຫັນບໍ່ ມີກົກພ້າວກົກຫຍັງພີ່ນ້ອງ. ນີ້ຈະເປັນຖຽງລຸນ້າບ່າວ ເຫັນບໍ່ ຕອນນັ້ນເດ້ ທາງນັ້ນແຫຼະໄປປາກເຊເນາະ ປາກເຊຂຶ້ນທາງບ້ານບ່າວຄອນພີ່ນ້ອງ. ເຫັນບໍ່ ເຫັນບໍ່ ເອື້ອຍເຂົາ ເອື້ອຍເຂົາ ເຂົານ້ອງກຳລັງຂ້າມເຮືອພີ່ນ້ອງ ເພາະວ່າມື້ນີ້ເນາະ ບ່າວຄອນໄປສັກໃຫ້ເພິ່ນແດ່ ແລ້ວກະບ່າວຄອນຍາດເວລາຖ່າຍຄລິບເນາະ ຖ່າຍຄລິບບ້ານເກີດ ບ້ານເກີດຂອງບ່າວຄອນແຕ່ກີ້ພີ່ນ້ອງ. ອັນນີ້ຈະເປັນຖຽງນ້າບ່າວຄືເກົ່ານະພີ່ນ້ອງ ເພາະວ່າເພິ່ນອອກລ້ຽງຄວາຍ ຈັກໜ້ອຍປະມານເວລາ 9 ໂມງ ຈັກໜ້ອຍເພິ່ນອອກລ້ຽງຄວາຍຢູ່ນີ້ ລ້ຽງງົວ. ອັນນີ້ເຫັນບໍ່ ອັນນີ້ຈະເປັນຖຽງຂອງອ້າຍເນາະ ຂອງລຸງ ເຫັນບໍ່ ເພິ່ນເຮັດຊົງໂມເດີນພີ່ນ້ອງ ແຕ່ວ່າຖຽງທຳມະດານີ້ແຫຼະພີ່ນ້ອງ. ເພິ່ນລ້ຽງໝູ ລ້ຽງແບ້ພີ່ນ້ອງເອີຍ ຫຼາຍອີ່ຫຼີ ມ່ວນອີ່ຫຼີ ເພາະວ່າຄິດຮອດຕອນອະດີດນະພີ່ນ້ອງເນາະ. ເພາະວ່າບ່າວຄອນໄລຍະນັ້ນ ບ່າວຄອນອອກບ້ານໃໝ່ເນາະ ບ້ານໃໝ່ປັດຈຸບັນຕອນນີ້ ອາຍຸບ່າວຄອນກໍປະມານ 7 ປີເນາະ ປະມານ 7 ປີເລີຍ ບ່າວຄອນອອກ ບ່າວຄອນຍັງຈື່ຢູ່ ຢູ່ບ້ານເກົ່ານີ້ພີ່ນ້ອງ. ອັນນີ້ຈະເປັນໝູເນາະ ຄອກໝູຂອງອ້າຍຂອງລຸງ ອັນນີ້ຈະເປັນຂອງລຸງຂອງປ້າ ເຫັນບໍ່ ເຫັນບໍ່. ເພາະວ່າບ້ານເກີດອັນນັ້ນເນາະ ເຮືອນຂອງບ່າວຄອນແຕ່ກີ້ພີ່ນ້ອງ ຂໍອະທິບາຍ. ອັນນີ້ເຫັນບໍ່ ຈະເປັນເຮືອນໝົດແຕ່ກີ້ພີ່ນ້ອງ ຈະເປັນເຮືອນຂອງໝົດບ້ານພີ່ນ້ອງ ໄດ້ປະມານ 20 ຫຼັງຄາເຮືອນແຕ່ກີ້ພີ່ນ້ອງ. ອັນນີ້ອອກທາງບ້ານໃໝ່ປັດຈຸບັນຕອນນີ້ຮອດ 100 ແລ້ວພີ່ນ້ອງ ລວມທັງພະນັກງານເນາະ ພະນັກງານ ຄູອາຈານ ຄູ ທະຫານ ແພດ ໝໍ ພີ່ນ້ອງ. ເຫັນບໍ່ ຕອນນັ້ນພຸ້ນ ກໍບໍ່ກວ້າງ ບ້ານປະມານ 20 ປາຍຫຼັງຄາເຮືອນ ຕອນນັ້ນໄລຍະນັ້ນນະພີ່ນ້ອງ. ເຫັນບໍ່ ເພາະວ່າບ່າວຄອນຍົກຍ້າຍ ຍົກຍ້າຍອອກຈາກທາງ ເວົ້າງ່າຍໆເນາະ ບ່ອນທີ່ສະດວກສະບາຍຕອນນັ້ນ ເພາະວ່າຂ້າມເຊກໍຍັງກໍຍາກພີ່ນ້ອງເອີຍ. ອັນນີ້ພີ່ນ້ອງ ໄປ ທາງບ່າວຄອນພາໄປເບິ່ງເນາະ ເພາະວ່າບ້ານອັນນັ້ນເຮືອນບ່າວຄອນແຕ່ກີ້ພີ່ນ້ອງ. ອັນນີ້ຈະເປັນໝູນ້າບ່າວພີ່ນ້ອງ ນ້າບ່າວເນາະ ເຫັນບໍ່ ຄອກໃຫຍ່ເລີຍພີ່ນ້ອງ ໝູກໍປະມານ 10 ໂຕປະມານນັ້ນແຫຼະພີ່ນ້ອງ ທັງລູກທັງແມ່ມັນພີ່ນ້ອງ ເຫັນບໍ່. ອັນນີ້ຈະເປັນຄອກແບ້ເຂົາເນາະ ຂອງນ້າບ່າວພີ່ນ້ອງ ແຕ່ກີ້ເນາະ. ອັນນີ້ຈະເປັນເຮືອນ ເພາະວ່າເຮືອນຕັ້ງແຕ່ກີ້ເນາະ ເຮືອນຕັ້ງແອມແປນ ຍັງມີແຕ່ສີ່ຫຼັງຄາເຮືອນພີ່ນ້ອງ ຕອນນັ້ນເນາະ. ໄລຍະນັ້ນພວກທີ່ມີເນາະ ເວົ້າງ່າຍໆເນາະ ພວກທີ່ມີ ເພາະວ່າບ່າວຄອນຕອນນັ້ນກະບໍ່ມີພີ່ນ້ອງ ຕອນນີ້ກະພໍໄດ້ພໍຢູ່ພໍກິນເນາະ ແບບວ່າພໍໄດ້ຢູ່ແບບຄືເກົ່າຄືກັນ ເຮືອນແອມແປນມຸງສັງກະສີ ແຕ່ເກົ່າມັນມີແຕ່ຫຍ້າຄາພີ່ນ້ອງເອີຍ. ອັນນີ້ຈະເປັນກົກໝາກພ້າວຂອງບ່າວຄອນແຕ່ກີ້ ເຫັນບໍ່ພີ່ນ້ອງ. ອັນນີ້ເນາະ ເປັນໝາກພ້າວໄຜ່ພີ່ນ້ອງ ໝາກພ້າວແດງນັ້ນ ແຊບເລີຍພີ່ນ້ອງ ເຫັນບໍ່. ອັນນີ້ຈະເປັນກົກໝາກພ້າວຂອງບ່າວຄອນແຕ່ກີ້ພີ່ນ້ອງ ເປັນກົກໝາກພ້າວບ່າວຄອນແຕ່ກີ້ນະພີ່ນ້ອງ ເຫັນບໍ່. ເພາະວ່າບາງຄົນກໍຕັດເນາະ ເພາະວ່າບ່າວຄອນບໍ່ໄດ້ຕັດພີ່ນ້ອງ ເພາະວ່າເປັນສັນຍະລັກເລີຍພີ່ນ້ອງ ສັນຍະລັກເອົາໄວ້ໃຫ້ລູກໃຫ້ຫຼານກິນມື້ໜ້າມື້ໃນເນາະພີ່ນ້ອງເນາະ. ເພາະວ່າບ່າວຄອນບໍ່ຕັດເນາະ ບາງຄົນເຂົາຕັດແຕ່ກີ້ຫຼາຍເດ້ ກົກໝາກພ້າວໄດ້ 50 60 ກວ່າຕົ້ນ ອັນນີ້ຍັງປະມານເກົ້າ ແປດ ປະມານນັ້ນແຫຼະ ແປດເກົ້າຕົ້ນນະພີ່ນ້ອງ. ອັນນີ້ເນາະ ບ່າວຄອນຊິອະທິບາຍ ແຕ່ກີ້ມັນເປັນເຮືອນໝົດແຖວນີ້ພີ່ນ້ອງ ມັນເປັນສີ່ຫຼັງຄາເຮືອນເລີຍ ຕິດໆກັນຕອນນັ້ນນະພີ່ນ້ອງ ຕິດໆກັນເລີຍ ນີ້ເຫັນບໍ່ ນີ້ ແຕ່ນີ້ຈະເປັນເຮືອນໝົດແຕ່ກີ້ພີ່ນ້ອງ ເພາະວ່າບ່າວຄອນອອກ ອັນນີ້ທາງພຸ້ນເນາະ ເຮືອນບ່າວຄອນພີ່ນ້ອງ ທາງພຸ້ນເລີຍພີ່ນ້ອງ ບ່າວຄອນຊິໄປເບິ່ງ. ແລ້ວກະດຽວນີ້ຍັງກົກໝາກພ້າວເນາະ ອັນນັ້ນຊັບຂອງບ່າວຄອນ ເວົ້າງ່າຍໆພີ່ນ້ອງ ຊັບຂອງບ່າວຄອນ ແບບວ່າມີກົກໝາກພ້າວ ມີກົກມະມ່ວງກະຊໍ ດຽວນີ້ເນາະພີ່ນ້ອງ. ນີ້ເນາະ ຈະເປັນເຮືອນແຕ່ກີ້ ເຫັນບໍ່ ແລ້ວກະບ່າວຄອນອະທິບາຍເລີຍ ບ່ອນນີ້ເຮືອນບ່າວຄອນແຕ່ກີ້ພີ່ນ້ອງ ນີ້ໆ ບ່ອນນີ້ໂລດພີ່ນ້ອງ ນີ້ບ່ອນນີ້ພີ່ນ້ອງ ບ່າວຄອນຍັງຈື່ຢູ່ພີ່ນ້ອງ ນີ້ບ່ອນນີ້ໂລດພີ່ນ້ອງ ນີ້ລະຫວ່າງນີ້ເນາະ ລະຫວ່າງຕົ້ນໄມ້ນີ້ພີ່ນ້ອງ ລະຫວ່າງຕົ້ນໄມ້ນີ້ ແລ້ວກະບ່າວຄອນຊິອະທິບາຍເນາະພີ່ນ້ອງເນາະ. ອັນນີ້ຈະເປັນເຮືອນບ່າວຄອນແຕ່ກີ້ແຫຼະ ບ່ອນນີ້ ບ່ອນນີ້ໂລດແຕ່ເກົ່າພີ່ນ້ອງ. ນີ້ຍັງເຫັນບໍ່ ກົກມະມ່ວງກະຊໍນີ້ ກົກມະມ່ວງບ່າວຄອນນະພີ່ນ້ອງ ເພາະວ່າແມ່ບ່າວຄອນປູກແຕ່ກີ້ພີ່ນ້ອງ ນີ້ ນີ້ ເຫັນບໍ່ ນີ້ກົກມະມ່ວງ ນີ້ກົກມະມ່ວງບ່າວຄອນ ແຕ່ເກົ່າມີກົກໝາກໄຂ່ພີ່ນ້ອງ ເພາະວ່າບ່າວຄອນ ເພາະວ່າ ມັນຕາຍເລີຍ ກົກໝາກໄຂ່ ບ່ອນນີ້ໂລດພີ່ນ້ອງ ບ່ອນນີ້ໂລດພີ່ນ້ອງ ກົກໝາກໄຂ່ ແລ້ວກະເຮືອນຄຳ ບໍ່ຄອນທົດນຳເນາະພີ່ນ້ອງ ເພາະວ່າເຮືອນຄຳຂອງບໍ່ຄອນແຕ່ກີ້ພຸ້ນ ທາງນັ້ນເລີຍພີ່ນ້ອງ ບໍ່ຄອນເກີດຢູ່ນັ້ນເລີຍພີ່ນ້ອງເນາະ ບ່ອນຈຸດນັ້ນເລີຍພີ່ນ້ອງ ເພາະວ່າຕອນນັ້ນບໍ່ຄືດຽວນີ້ມີສຸກສາລາມີຫຍັງພີ່ນ້ອງ ຕອນນັ້ນ ຕອນບໍ່ມີ ເພາະວ່າເກີດຢູ່ປ່າພີ່ນ້ອງ ເພິ່ນເຮັດອັນນັ້ນເນາະ ຢູ່ເຮືອນຄຳທຳມະດາພີ່ນ້ອງ ເກີດຢູ່ປ່າ ພີ່ນ້ອງເນາະ ແລ້ວກະບໍ່ຄອນຊິກັບອີກ ກະມີເຮືອນແຕ່ເກົ່າພີ່ນ້ອງ ເພາະວ່າມັນຮົກແລ້ວດຽວນີ້ພີ່ນ້ອງ ເພາະວ່າປະມານບໍ່ຄອນເຂົາອອກນີ້ ເຂົາຍົກຍ້າຍນີ້ປະມານ 2003 ພີ່ນ້ອງ ປະມານນັ້ນແຫຼະ ປີ 2003 ປະມານນັ້ນແຫຼະ ປະມານ ທີ່ທຳອິດອອກມາ ອອກຈາກບ້ານນີ້ ເພາະວ່າບ່າວຄອນກ່ອນ ພໍ່ບ່າວຄອນກ່ອນອອກຢູ່ທຳອິດນະພີ່ນ້ອງ ເພາະວ່າເຮັດໄຮ່ເຮັດສວນທາງຝັ່ງນັ້ນ ທາງບ້ານປັດຈຸບັນຕອນນີ້ພີ່ນ້ອງ ເຫັນບໍ່? ເພາະວ່າເຮືອນບ່າວຄອນກ່ອນອອກແຕ່ກີ້ ແບບວ່າບໍ່ຄືດຽວນີ້ ແບບວ່າຄົນຫຼາຍເນາະ ມາຫຼາຍ ເພາະວ່າເຂົາເຮັດທາງຊຸມ ເຂົາເວົ້າໄວ້ງ່າຍວ່າ ບ້ານນ້ອຍຮ່ວມບ້ານໃຫຍ່ພີ່ນ້ອງ. ອັນນີ້ຈະເປັນ ເຫັນບໍ່? ນີ້ແຕ່ເກົ່າມີເຮືອນໝົດ ເປັນເຮືອນໝົດເລີຍພີ່ນ້ອງ. ມ່ວນຄືກັນ ຄິດຮອດອະດີດອັນນີ້ ເພາະວ່າຫາກິນງ່າຍ ແບບວ່າແຄມເຊກໍໄກໆເນາະພີ່ນ້ອງ ບໍ່ຮອດ 100 ແມັດພີ່ນ້ອງ ເວົ້າງ່າຍໆ ເອົາລົງຈາກເຮືອນນະພີ່ນ້ອງ ເຫັນບໍ່? ແຄມເຊ ມີແຄມເຊຢູ່ລຸ່ມນະພີ່ນ້ອງ. ບ່າວຄອນມີເວລາມື້ນີ້ກໍເລີຍບ່າວຄອນມາຖ່າຍພີ່ນ້ອງ ມາຖ່າຍໃຫ້ຜູ້ຊົມໄດ້ເບິ່ງເນາະ ໃຫ້ FC ໄດ້ເບິ່ງ ບໍ່ວ່າ FC ຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດພີ່ນ້ອງ. ນີ້ ເຫັນບໍ່? ແຄມເຊໃກ້ໆໂລດພີ່ນ້ອງ ມັນເປັນຕາມ່ວນອີ່ຫຼີພີ່ນ້ອງ ເຫັນບໍ່? ອັນນີ້ຈະເປັນຄວາຍລຸງເນາະ ເພິ່ນອອກມາລ້ຽງນະ. ບ້ານເກີດເມືອງນອນຂອງບ່າວຄອນແຕ່ກີ້ພີ່ນ້ອງ. ໂອ້ ເນາະພີ່ນ້ອງ. ອັນນີ້ເຫັນບໍ່? ມີແບ້ມີໝູພີ່ນ້ອງ ເພາະວ່າເພິ່ນລ້ຽງຢູ່ນີ້ ເພາະວ່ານີ້ຈຸເອື້ອຍເນາະ ກໍອອກມາສັກໄຮ່ ບ່າວຄອນກໍຄືກັນມື້ນີ້ພີ່ນ້ອງ ເພາະວ່າມີເວລາເນາະ ມີເວລາອອກທາງບ້ານຮ້າງບໍ່ ບ້ານເກີດຂອງບ່າວຄອນແຕ່ກີ້ພີ່ນ້ອງ ກໍເລີຍບ່າວຄອນຖ່າຍອີກພີ່ນ້ອງ ກໍເລີຍອັດຄລິບ. ດາວຕະນາຍມາ ຄືວ່າເດິກຍິມ ດາວຕະນາຍ. ນີ້ ອັນນັ້ນຈະເປັນບ້ານໝົດພີ່ນ້ອງ ແຕ່ກີ້ເຫັນບໍ່? ເປັນບ້ານໝົດ ເຫັນບໍ່? ໄດ້ 10 ປາຍຫຼັງຄາເຮືອນຝັ່ງນັ້ນນະພີ່ນ້ອງ ເຫັນບໍ່? ຄັກອີ່ຫຼີພີ່ນ້ອງ ເຮັດໄຮ່ນານີ້ຄັກ ຖືວ່າຄັກອີ່ຫຼີພີ່ນ້ອງ ວ່າດິນງາມເຂດນີ້ພີ່ນ້ອງ. ອັນນີ້ຈະເປັນຄວາຍເນາະ. ພຸ້ນ ມັນເປັນເຮືອນເນາະ ຍັງກົກໝາກພ້າວແຕ່ເກົ່າຫຼາຍອີ່ຫຼີ ກົກໝາກພ້າວ ດຽວນີ້ເພິ່ນຕັດແລ້ວ ຝັ່ງນີ້ຍັງແຕ່ຕົ້ນດຽວພີ່ນ້ອງ ຕອນນັ້ນໄດ້ 10 ກວ່າຕົ້ນ ເຫັນບໍ່ພີ່ນ້ອງ? ເພາະວ່າທາງເຮືອນບ່າວຄອນນີ້ເນາະ ແລ້ວກໍຕົ້ນໝາກພ້າວລຸງເພິ່ນບໍ່ຢາກຕັດພີ່ນ້ອງ ເພິ່ນເອົາໄວ້ໃຫ້ຫຼານໃຫ້ເຫຼນກິນອະນາຄົດຕໍ່ໄປນະພີ່ນ້ອງ. ພຸ້ນ ເອື້ອຍກຳລັງອອກເຮັດໄຮ່ເຮັດນາພີ່ນ້ອງເອີຍ ເພິ່ນວ່າເມື່ອຍເນາະ ເພິ່ນວ່າເມື່ອຍ ອັນນັ້ນຂຶ້ນແຕ່ຝັ່ງເຊພີ່ນ້ອງ ມີດິນຊາຍ ເພາະວ່າເມື່ອຍ. ບາງຄົນກໍຍັງເຮັດໄຮ່ເຮັດນາຄືເກົ່າຝັ່ງນີ້ພີ່ນ້ອງ ເພາະວ່າບ່າວຄອນບໍ່ມີດິນຝັ່ງນີ້ ເພາະວ່າບ່າວຄອນອອກທາງບ້ານໃໝ່ ມີແຕ່ທາງບ້ານໃໝ່ໄຮ່ນາພີ່ນ້ອງ ກໍຄືທ່ານຜູ້ຊົມໄດ້ເບິ່ງເນາະ ນາບ່າວຄອນ ໄຮ່ບ່າວຄອນ ສວນບ່າວຄອນ ຝັ່ງນັ້ນ ຝັ່ງນີ້ບໍ່ມີເດ້ ເພາະວ່າມື້ນີ້ບ່າວຄອນມີເວລາ ກໍເລີຍມາຖ່າຍຄລິບພ້ອມ. ເອົາ ໄປຕິດຕາມກັນເລີຍພີ່ນ້ອງ ຫຼັງຈາກບ່າວຄອນຖ່າຍບ້ານຮ້າງແລ້ວ ຈັກໜ້ອຍບ່າວຄອນຊິໄປສັກໄຮ່ເນາະ ເພາະວ່າເອົາແຮງ ເອົາແຮງພີ່ນ້ອງ ເວົ້າງ່າຍໆເນາະ ອ້າຍນ້ອງກັນ ເພາະວ່ານັບງ່າຍໆກໍຍາດຕິພີ່ນ້ອງເນາະ ຕ້ອງຊ່ວຍກັນ ຜູ້ໜຶ່ງອອກໄຮ່ຜູ້ໜຶ່ງກ່ອນ ແລ້ວກໍຜູ້ໜຶ່ງອອກສວນຜູ້ໜຶ່ງພີ່ນ້ອງ ເອົາແຮງກັນເນາະພີ່ນ້ອງ. ຖືວ່າປິດຄລິບສ່ຳນີ້ເນາະພີ່ນ້ອງ ມາກ່ອນຄລິບນີ້ປິດສ່ຳນີ້ ເພາະວ່າເບິ່ງແລ້ວຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເດີພີ່ນ້ອງ ເພື່ອວ່າບ່າວຄອນເປັນກຳລັງໃຈເນາະ ເຮັດຄລິບເລື້ອຍໆ ໃຫ້ທ່ານຜູ້ຊົມໄດ້ເບິ່ງ ແລະ FC ໄດ້ເບິ່ງ. ເອົາ ບາຍບາຍພີ່ນ້ອງ ບ່າວຄອນກໍຊິລາເນາະພີ່ນ້ອງເນາະ ບາຍບາຍພີ່ນ້ອງ.